ພະລັງປະຈຳວັນ, ຫົວຂໍ້ໃນມື້ນີ້ແມ່ນ ພະເຈົ້າຈະຮູ້ກໍຕໍ່ເມື່ອຕຽມໃຈ. ໃຫ້ພວກເຮົາຮ່ວມໃຈກັນອະທິຖານ. ຂໍຊ່ວຍຂ້ານ້ອຍຕອບຄຳຖາມທີ່ໜ້າອຶດອັດໃຈກ່ຽວກັບການໃຫ້ແກ່ຜູ້ທຸກຍາກ. ພະທຳທີ່ເຮົາຈະເບິ່ງນຳກັນໃນມື້ນີ້ຢູ່ໃນມັດທາຍບົດທີ 6 ຂໍ້ 1 ເຖິງ 4. ຈົ່ງລະວັງໃຫ້ດີ, ຢ່າຖືສິນກິນທານຕໍ່ໜ້າປະຊາຊົນເພື່ອເປັນການອວດຄົນ, ເພາະຖ້າເຮັດຢ່າງນັ້ນ, ພວກເຈົ້າຈະບໍ່ໄດ້ບຳເໜັດຫຍັງຈາກພະບິດາຂອງພວກເຈົ້າຜູ້ສະຖິດຢູ່ໃນສະຫວັນ. ດັ່ງນັ້ນ, ເມື່ອເຈົ້າໃຫ້ທານ, ຢ່າສຸເປົ່າແກ່ໄປກ່ອນໜ້າເຈົ້າ, ເໝືອນດັ່ງຄົນໜ້າຊື່ໃຈຄົດມັກເຮັດກັນໃນທຳມະສາລາ ແລະ ຕາມຖະໜົນຫົນທາງ ເພື່ອໃຫ້ຄົນຊົມເຊີຍ. ເຮົາບອກເຈົ້າຕາມຄວາມຈິງວ່າ ພວກເຂົາໄດ້ຮັບບຳເໜັດແລ້ວ. ຝ່າຍພວກເຈົ້າ, ເມື່ອໃຫ້ທານ, ຢ່າໃຫ້ມືຊ້າຍຮູ້ການທີ່ມືຂວາກຳລັງເຮັດນັ້ນ, ເພື່ອການໃຫ້ທານຂອງພວກເຈົ້າຈະເປັນທາງລັບ. ຝ່າຍພະບິດາຂອງເຈົ້າ ຜູ້ທີ່ຮູ້ເຫັນສິ່ງທີ່ເຈົ້າເຮັດໃນທີ່ລັບລີ້ ກໍຈະໃຫ້ບຳເໜັດແກ່ເຈົ້າ. ມັດທາຍບົດທີ 6 ຂໍ້ 3 ເຖິງ 4 ຊົງກ່າວວ່າ, ຝ່າຍພວກເຈົ້າເມື່ອໃຫ້ທານ, ຢ່າໃຫ້ມືຊ້າຍຮູ້ການທີ່ມືຂວາກຳລັງເຮັດນັ້ນ, ເພື່ອການໃຫ້ທານຂອງພວກເຈົ້າຈະເປັນທາງລັບ. ຝ່າຍພະບິດາຂອງເຈົ້າຜູ້ຮູ້ເຫັນທຸກສິ່ງທີ່ເຈົ້າເຮັດໃນທີ່ລັບລີ້ ກໍຈະໃຫ້ບຳເໜັດແກ່ເຈົ້າ. ສຳຫຼວດ ແລະ ຕຶກຕອງ. ການຢູ່ໃນອານາຈັກໃໝ່ຂອງພະເຈົ້າເຮັດໃຫ້ແຮງຈູງໃຈຂອງເຮົາຖືກກວດສອບຢ່າງລະອຽດ. ກ່ອນໜ້ານີ້ເຮົາໄດ້ເຫັນວ່າການກວດສອບນີ້ໃຊ້ກັບການກະທຳເຊີງລົບ ເຊັ່ນ ການຄາດຕະກຳ ແລະ ການລ່ວງປະເວນີ. ແຕ່ຕອນນີ້ ພະເຢຊູກ່າວເຖິງຫຼັກປະຕິບັດທາງສາສະໜາເຊີງບວກສາມດ້ານ ທີ່ພະເຈົ້າຄາດຫວັງໃຫ້ເຮົາເຊື່ອຟັງ. ເລື່ອງທຳອິດແມ່ນການໃຫ້ແກ່ຜູ້ທຸກຍາກ. ຫຼາຍຄົນມີແຮງຈູງໃຈແຝງໃນການເສຍສະຫຼະ, ເຖິງວ່າຈະເຮັດດ້ວຍໃຈກວ້າງຂວາງ, ແຕ່ລາວກໍເຮັດທຸກວິຖີທາງເພື່ອໃຫ້ຜູ້ອື່ນຮັບຮູ້ເຖິງການໃຫ້ນັ້ນ. ພະເຢຊູເປີດໂປງແຮງຈູງໃຈແຝງແບບນີ້. ການອວດຕົວເອງອາດເຮັດໃນແບບທີ່ເຫັນໄດ້ຊັດເຈນ, ແຕ່ອີກຫຼາຍຄົນກໍມີວິທີການໃນການອວດການໃຫ້ຂອງຕົນເອງໃນແບບອື່ນອີກຫຼວງຫຼາຍທີ່ແນບນຽນຈົນເກືອບສັງເກດບໍ່ເຫັນ. ພະເຢຊູເຕືອນວ່າ ເຖິງການກະທຳແບບນີ້ຈະໄດ້ຮັບລາງວັນຕອບແທນທັນທີໃນຮູບແບບຂອງການຍອມຮັບຈາກມະນຸດ, ແຕ່ພະເຈົ້າບໍ່ຍອມຮັບ. ພະອົງຈະສັງເກດເຫັນກໍຕໍ່ເມື່ອເຮົາມີແຮງຈູງໃຈທີ່ບໍລິສຸດກວ່ານັ້ນ, ຄືການໃຫ້ແກ່ຜູ້ທຸກຍາກຢ່າງລັບໆ ເພື່ອໃຫ້ພະເຈົ້າເທົ່ານັ້ນທີ່ຈະເຫັນ. ຄົນສຳຄັນພຽງຜູ້ດຽວທີ່ຈຳເປັນຕ້ອງຮັບຮູ້ເຖິງການໃຫ້ຂອງເຮົາຄືພະເຈົ້າ. ຄຳອຸປະມາທີ່ໜ້າຕົກໃຈເລື່ອງມືຊ້າຍທີ່ບໍ່ຮູ້ເຖິງການກະທຳຂອງມືຂວາ ຊີ້ໃຫ້ເຫັນເຖິງຄວາມສົນໃຈທີ່ເຮົາຈຳເປັນຕ້ອງມີໃນການແຍກແຍະຄວາມເອື້ອເຟື້ອຈາກຄວາມໂອ້ອວດ. ເຮົາຕ້ອງໃຫ້ຄວາມສຳຄັນແກ່ການເກັບຄວາມລັບຕາມທີ່ຈຳເປັນ. ແນວໃດກໍຕາມ, ເຖິງການໃຫ້ທີ່ມີຜູ້ຮັບຮູ້ພຽງແຕ່ຜູ້ດຽວ ຈະນຳມາເຊິ່ງລາງວັນຈາກພະບິດາ. ແຕ່ບາງຄົນກັບຕີຄວາມເລື່ອງນີ້ຜິດພ້ຽນໄປຢ່າງຮ້າຍແຮງ, ປານກັບວ່າພະເຈົ້າໃຊ້ຫຼັກການທີ່ແຕກຕ່າງກັນຕອບແທນ. ນັ້ນຄືເມື່ອທ່ານໃຫ້ຫຍັງໄປ, ພະອົງຈະຕ້ອງຕອບແທນທ່ານຫຼາຍກວ່ານັ້ນ. ເຖິງພະເຈົ້າຈະມີໃຈກວ້າງຂວາງ, ແຕ່ການທີ່ເຮົາໄດ້ຮັບຈາກພະອົງຢ່າງເຫຼືອລົ້ນນັ້ນ ບໍ່ໄດ້ເປັນຜົນມາຈາກການກະທຳຂອງເຮົາແຕ່ຢ່າງໃດ, ເປັນພຽງເພາະພະຄຸນຂອງພະອົງເທົ່ານັ້ນ. ເມື່ອເຮົາຫ່ວງໃຍຜູ້ທຸກຍາກຈາກໃຈຈິງ ໂດຍບໍ່ມີເຈດຕະນາແອບແຝງ, ເຮົາກໍມີສ່ວນຮ່ວມໃນພະປະສົງແຫ່ງອານາຈັກຂອງພະເຈົ້າ. ຕອບສະໜອງ. ລອງຕຶກຕອງເຖິງຄວາມທ້າທາຍໃນການປະຕິບັດຂອງພະຄຳຕອນນີ້. ເຮົາມີໃຈກວ້າງຂວາງໃນການໃຫ້ແກ່ຜູ້ທຸກຍາກຫຼາຍໜ້ອຍເທົ່າໃດ? ເຮົາໄດ້ເກັບຮັກສາການໃຫ້ຂອງເຮົາເປັນຄວາມລັບຈາກຄົນອື່ນຫຼາຍໜ້ອຍເທົ່າໃດ?